ສະບາຍດີເນາະ ສະບາຍດີ. ມື້ນີ້ຈະມາບອກວິທີການຝາກເງິນເນາະ ຂອງໂບຣກເກີຂອງເວັນເທຣດເນາະ. ເມື່ອເຮົາເຂົ້າມາອັນນີ້ແລ້ວນະເນາະ ເມື່ອເຂົ້າມາອັນນີ້ແລ້ວເນາະ ມັນກະມີຢູ່ເນາະ ອັນນີ້ແມ່ນເຂົາບອກໃຫ້ຝາກເນາະ ເຫັນບໍ່? ຖ້າວ່າເຮົາຈະຝາກເງິນເນາະ ຝາກເຂົ້າ MT5 ຫຼື MT4 ມີເບິດເນາະ ຫຼືເຮົາມາທີ່ສາມຂີດນີ້ກໍໄດ້ເນາະ ຫຼືເຂົ້າມາທີ່ທຸລະກຳເນາະ ທຸລະກຳນີ້ກະສາມາດຝາກເນາະ ຝາກໄດ້ຫຼືຖອນໄດ້ເນາະ. ຕົວຢ່າງ ຂ້ອຍຈະຝາກເນາະ ກົດມາທີ່ຝາກນີ້ເລີຍ ກົດມາທີ່ຝາກນີ້ເລີຍ. ແລ້ວບາດນີ້ເຮົາມາເລືອກເນາະ ຊ່ອງທາງການຝາກເນາະ ເຫັນບໍ່? ຈະມີໂອນຜ່ານທະນາຄານເນາະ ຖ້າວ່າເປັນຄົນລາວເລີຍເນາະ ກະສາມາດຝາກເຂົ້າໄປໃນນີ້ເລີຍເນາະ ໂຕນີ້ເລີຍເນາະ ບໍ່ມີຄ່າທຳນຽມເນາະ ບໍ່ມີຄ່າທຳນຽມ ຝາກໄດ້ທັນທີເລີຍ ເຫັນບໍ່ເນາະ? ກົດເຂົ້າໄປປຶບເນາະ ຫຼັງຈາກກົດເຂົ້າໄປແລ້ວເນາະ ກໍມາເລືອກວ່າເຮົາຈະຝາກເຂົ້າບັນຊີໃດ ນີ້ເຫັນບໍ່ເນາະ? ຄືຂ້ອຍມີຢູ່ສອງສາມບັນຊີເນາະ ຕົວຢ່າງວ່າຂ້ອຍຈະຝາກເຂົ້າບັນຊີນີ້ເນາະ ລ່າສຸດເລີຍ 65 ເນາະ ກົດປຶບ ແລ້ວມາກົດຈຳນວນເງິນເນາະ. ສຳລັບການຝາກເນາະ ຝາກຂັ້ນຕ່ຳ 50 ຫຼຽນເນາະ ແລ້ວມາເລືອກທະນາຄານເນາະ ເປັນເບີໂທເນາະ ເບີໂທຂອງຄົນທີ່ຮັບຝາກຫັ້ນເນາະ ປຶບ ແລ້ວກໍໝາຍເຫດເນາະ ໝາຍເຫດກໍຄືໃສ່ເປັນຝາກເລີຍກໍໄດ້ເນາະ. ແລ້ວທີນີ້ເນາະ ມາເລືອກ ຈະໃສ່ເປັນບັດວີຊາ ຫຼືວ່າບໍ່ໃສ່ ຖ້າບໍ່ໃສ່ແລ້ວກໍບໍ່ເລືອກກໍໄດ້ເນາະ ແລ້ວເຮົາກົດສົ່ງ ກົດສົ່ງໄປເລີຍເນາະ ກົດສົ່ງໄປເລີຍ. ໂອເຄ ຫຼັງຈາກນັ້ນເນາະ ຫຼັງຈາກນັ້ນແລ້ວກໍມາເລືອກເນາະ ມາເລືອກເປັນກີບເນາະ ເປັນກີບແບັງຄັສເນາະ. ຫຼັງຈາກນັ້ນແລ້ວກໍມາກົດຄອນເຟີມເນາະ ກົດຄອນເຟີມ ກົດຄອນເຟີມເນາະ. ຫຼັງຈາກກົດຄອນເຟີມແລ້ວເນາະ ຫຼັງຈາກກົດຄອນເຟີມແລ້ວ ໃຫ້ມາເລືອກເນາະ ມາເລືອກກັອບປີ້ເລກບັນຊີເນາະ. ຫຼັງຈາກນັ້ນກະເຂົ້າໄປທີ່ທະນາຄານການຄ້າເນາະ ເຂົ້າໄປທີ່ທະນາຄານການຄ້າເນາະ. ແລ້ວກະມາໃສ່ເນາະ ມາໃສ່ເລີຍຢູ່ນີ້ເນາະ ເຫັນບໍ່ນີ້ ເຮົາກະເອົາເລກບັນຊີມາໃສ່ເນາະ ເລກບັນຊີມາໃສ່ແບບນີ້ເນາະ ເຫັນບໍ່? ແລ້ວກະມາກົດຈຳນວນເງິນທີ່ເຮົາຈະຝາກເນາະ. ຫຼັງຈາກນັ້ນແລ້ວກະກົດໂອນ ແລ້ວກະແຄັບ ຫຼັງຈາກແຄັບແລ້ວເນາະ ກະເອົາຂໍ້ມູນທີ່ເຮົາແຄັບຫັ້ນເນາະ ມາໃສ່ຢູ່ບ່ອນນີ້ນີ້ເນາະ. ຕົວຢ່າງວ່າໃສ່ຢູ່ບ່ອນນີ້ເນາະ ໃສ່ປຶບ ຫຼັງຈາກນັ້ນແລ້ວກະກົດຣີເຈັກໄປເລີຍເນາະ. ແລ້ວກະຫຼັງຈາກນັ້ນກະມີແຕ່ລໍເງິນເຂົ້າເນາະ. ຢ່າລືມເນາະ ເວລາເຮົາໂອນກະໂອນຕາມຈຳນວນທີ່ມັນໂຊຢູ່ນີ້ເນາະ ເຫັນບໍ່? ໂອນຈຳນວນຕາມນີ້ເລີຍເນາະ. ແລ້ວເຮົາຄັດລອກນີ້ ຄັດລອກນີ້ຮຽບຮ້ອຍເນາະ ແລ້ວກໍມາກົດໃສ່ເປັນ QR ໂຄດຢູ່ນີ້ ຫຼືວ່າສະລິບທີ່ເຮົາຝາກຫັ້ນນະເນາະ ມາໄວ້ຢູ່ບ່ອນນີ້. ຫຼັງຈາກນັ້ນແລ້ວກໍກົດປຸ່ມສີຂຽວ ແລ້ວກໍມີແຕ່ລໍເນາະ ລໍເງິນເຂົ້າບັນຊີເທົ່ານັ້ນເນາະ. ອັນນີ້ແມ່ນວິທີການຝາກເນາະ. ເມື່ອເຮົາຝາກຮຽບຮ້ອຍແລ້ວ ເຮົາສາມາດອອກໜ້ານີ້ໄດ້ເລີຍເນາະ. ອັນນີ້ວິທີການຝາກເງິນຂອງໂບຣກເກີເວັນເທຣດ.